ຮາເລລູຍາ ຂອບຄຸນພະເຢຊູ ຂອບຄຸນພະເຈົ້າ. ທາງນີ້ຂ້ານ້ອຍເບິ່ງ ເຫັນຂ້ານ້ອຍເບິ່ງຕົວນັ້ນນະເນາະ. ຂອບຄຸນພະເຈົ້າ. ທາງນີ້ເບິ່ງບໍ່ເຫັນ ເບິ່ງບໍ່ເຫັນ ຕອນນີ້ເບິ່ງບໍ່ໄດ້ ເບິ່ງບໍ່ເຫັນ. ວາງໃຈໃນການປອບໂຍນຂອງພະເຈົ້າ. ມາເຖີດທ່ານຍັງບໍ່ໄດ້ຖືກລືມ. ໃຫ້ພວກເຮົານະມັດສະການພະເຈົ້າ ຜູ້ຊົງປະທານພະພອນ ໃຫ້ພວກເຮົາມີຄວາມເຂັ້ມແຂງ ແລະ ກຳລັງໃຈ. ອາເມນ. ໂອ້ ຂ້າແດ່ພະບິດາເຈົ້າ ຜູ້ຊົງສະຖິດຢູ່ຟ້າສະຫວັນ ຜູ້ຊົງສ້າງໂລກສັບພະສິ່ງທັງປວງ ນ້ອມນະມັດສະການພະອົງ ສັນລະເສີນພະອົງເຈົ້າ. ພະອົງຊົງເປັນພະເຈົ້າທີ່ແສນດີ ພະອົງມີຄວາມເມດຕາ ມີລິດອຳນາດ ມີຊີວິດຕັ້ງແຕ່ເປັນນິດ. ສັນລະເສີນຂອບຄຸນພະອົງເຈົ້າ ປະທານຊີວິດລົມຫາຍໃຈ ຜ່ານໄປມາດ້ວຍຄວາມປອດໄພ. ເຖິງຈະມີບັນຫາເລັກໆນ້ອຍໆ ພວກຂ້າພະອົງສັນລະເສີນພະອົງເຈົ້າຕະຫຼອດເວລາ. ຂອບຄຸນທີ່ພະອົງຊົງປະທານໃຫ້ທຸກຄົນເຂົ້າມານະມັດສະການພະອົງເຈົ້າ. ຂໍພະອົງຊົງສະຖິດນຳພາຢູ່ທ່າມກາງພວກຂ້າພະອົງ ແລະ ອວຍພອນໃຫ້ແກ່ພວກຂ້າພະອົງທຸກໆພະແນກທຸກຄົນ ມີຈິດໃຈເອົາວຽກງານຂອງພະອົງໃຫ້ສຳເລັດໄປດ້ວຍດີ. ຂອບຄຸນພະອົງເຈົ້າ. ຕອນນີ້ຂໍອະທິຖານເພື່ອທຸກໆຄົນຢູ່ໃນໂລກນີ້ ຜູ້ເຈັບໄຂ້ໄດ້ປ່ວຍ ນອນຕາມທີ່ປ່ວຍແພງ ຂໍພະອົງຊົງພາໃຫ້ທ່ານໄດ້ຮັບຄຳຕອບເປັນການຂອບຄຸນ ແລະ ພີ່ນ້ອງທີ່ກຳລັງຈະເດີນທາງມາ ກໍຂໍພະອົງຊົງນຳພາເພິ່ນໄປມາດ້ວຍຄວາມປອດໄພ. ບໍ່ວ່າເພິ່ນຈະຢູ່ແຫ່ງໃດ ໄປທາງໃດ ກໍຂໍພະອົງຊົງນຳພາດ້ວຍ. ແລະ ຕອນນີ້ພວກຂ້າພະອົງທັງຫຼາຍ ຂໍນ້ອມກາບຖວາຍນະມັດສະການພະອົງເຈົ້າ ສະຖິດນຳພາຂ້າພະອົງ ແລະ ມອບຂັ້ນຕໍ່ໄປ ໃຫ້ຂ້າພະອົງຊົງນຳພາອະທິຖານໃຫ້ຄວາມເຊື່ອ ຄວາມຫວັງ ຄວາມວາງໃຈ ອະທິຖານອ້ອນວອນຂໍໂດຍຜ່ານພະນາມພະເຢຊູຄຣິດເຈົ້າ. ອາເມນ. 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 ເຄີຍເວົ້າແລ້ວ ເຄີຍເວົ້າແລ້ວ ນຶກວ່າຈະເວົ້າແລ້ວ ກໍຫຼົງເລີຍ. ໂອເຄ ເຈົ້າ ໂອເຄ. ສະບາຍດີພໍ່ແມ່ພີ່ນ້ອງໃນອົງພະເຢຊູຄຣິດເຈົ້າທຸກທ່ານເນາະ. ຂ້ານ້ອຍກໍດີໃຈທີ່ວ່າມື້ນີ້ພະເຈົ້າກໍໄດ້ນຳພາພວກເຮົາໄດ້ມາເນາະ. ຜູ້ທີ່ບໍ່ໄດ້ມາກໍຂໍພະເຈົ້ານຳພາເພິ່ນ ໃຫ້ ເພິ່ນຢູ່ດີມີແຮງ ໃຫ້ເພິ່ນມີວັນຂ້າງໜ້າເນາະ ແລະ ການອະທິຖານນີ້ກໍສຳຄັນທຸກມື້ທຸກວັນ ທຸກຍາມ ເພາະວ່າພະລັງແຫ່ງການອະທິຖານຫັ້ນນະ ເປັນແບບວ່າໃຫ້ເຮົາຮູ້ສຶກດີໃຈ ເພາະວ່າເຮົາໄດ້ຮູ້ວ່າພະເຈົ້າເພິ່ນຢູ່ນຳເຮົາ ແລະ ເພິ່ນກະຊູກຳລັງເຮົາ ແລະ ເພິ່ນກະຟັງຄຳອ້ອນວອນອະທິຖານຈາກໃຈພວກເຮົາ ແລະ ເພິ່ນກະຕອບຄຳອະທິຖານພວກເຮົາໃນເວລາທີ່ພວກເຈົ້າເຫັນວ່າດີທີ່ສຸດສຳລັບພວກເຮົາເນາະ. ເຊີນພໍ່ແມ່ພີ່ນ້ອງທຸກທ່ານຮ່ວມໃຈກັນອະທິຖານເນາະ. ຂອບຄຸນພະເຢຊູສຳລັບວັນໃໝ່. ຂອບຄຸນທີ່ພະອົງເຈົ້າໄດ້ນຳພາພວກຂ້ານ້ອຍທຸກໆວິນາທີ ໃຫ້ພວກຂ້ານ້ອຍໄດ້ມາເຕົ້າໂຮມກັນມາສັນລະເສີນພະເຈົ້າ. ຂອບຄຸນສຳລັບພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າ ທີ່ສະຖິດຢູ່ທີ່ນີ້ນຳພວກຂ້ານ້ອຍ ແລະ ນຳທຸກຄົນໃນທົ່ວໂລກ ຜູ້ທີ່ຮັກພະອົງເຈົ້າກໍຮູ້ຈັກໃນໃຈ ເພາະວ່າພະເຈົ້າສະຖິດຢູ່ໃນໃຈພວກຂ້ານ້ອຍ ຜູ້ທີ່ຮັກພະອົງ ຜູ້ທີ່ເຊື່ອໃນພະອົງ ແລະ ຜູ້ທີ່ໃຫ້ກຽດພະອົງນັ້ນ. ແລະ ພວກຂ້ານ້ອຍອະທິຖານເພື່ອພໍ່ແມ່ພີ່ນ້ອງທຸກຄົນ ມີລາຍຊື່ຢູ່ໃນກະດານ. ພະອົງເຈົ້າຮູ້ຈັກເຂົາເຈົ້າ ເພາະວ່າພະອົງເຈົ້າເປັນພະເຈົ້າ. ຂ້ານ້ອຍບໍ່ຫາໄປເວົ້າຊື່ອອກມາ ພະອົງເຈົ້າກໍຮູ້ ເພາະພະອົງເຈົ້າປະກອບພວກຂ້ານ້ອຍເຂົ້າໃນທ້ອງແມ່ ກ່ອນພວກຂ້ານ້ອຍມາເກີດ ພະອົງເຈົ້າກໍຮູ້ໝົດ. ເພາະສະນັ້ນພວກຂ້ານ້ອຍຂອບເພິ່ງພະເຢຊູຄຣິດເຈົ້າ. ຂອບຄຸນທີ່ພະເຈົ້າໄດ້ປິ່ນປົວພະຍາດທຸກຄົນ. ຂອບຄຸນທີ່ພະອົງເຈົ້າໄດ້ຊ່ອຍແມ່ຄັນທາລີ ໄດ້ໃຫ້ເພິ່ນມີແພດມີໝໍທີ່ດີໄດ້ຊ່ອຍເພິ່ນ ແລະ ເພິ່ນກໍຫາຍດີ ແລະ ເພິ່ນກໍໄດ້ມາໂບດສັນລະເສີນພະເຈົ້າ. ແລະ ພວກຂ້ານ້ອຍຍັງຄິດເຖິງພໍ່ແມ່ພີ່ນ້ອງຫຼາຍຄົນທີ່ຍັງເຈັບໄຂ້ໄດ້ປ່ວຍຢູ່ໃນໂຮງໝໍ. ກໍຂໍພະອົງເຈົ້າໄດ້ຊ່ອຍແພດຊ່ອຍໝໍທຸກທ່ານ ພະນັກງານທຸກຄົນຢູ່ໂຮງໝໍ. ກໍຂໍພະອົງເຈົ້າຊູກຳລັງ ປະທານເຫື່ອແຮງ ສະຕິປັນຍາໃຫ້ເພິ່ນເພີ່ມຂຶ້ນ ເພື່ອເພິ່ນຈະໄດ້ມີຢູ່ ມີສຸຂະພາບດີມີແຮງ ເພື່ອເພິ່ນຈະໄດ້ຊ່ອຍຄົນເຈັບຄົນປ່ວຍທີ່ຕ້ອງການຄວາມຊ່ວຍເຫຼືອໃນແຕ່ລະວັນນັ້ນ. ແລະ ອະທິຖານເພື່ອທະຫານຕຳຫຼວດທຸກທ່ານທີ່ເພິ່ນກຳລັງທຳງານ ໄດ້ຍາມຄວາມປອດໄພ ແລະ ຊ່ອຍຊຸມຊົນ. ກໍຂໍພະອົງເຈົ້າຊ່ອຍເພິ່ນ ແລະ ຊ່ອຍຄອບຄົວເພິ່ນ. ອະທິຖານເພື່ອ fireman ທຸກທ່ານ firewoman ເພິ່ນກໍໄດ້ທຳງານວັນທິດ ເພິ່ນກໍທຳງານ. ຂໍພະອົງເຈົ້າຊູກຳລັງ ແລະ ຮັກສາຄວາມປອດໄພໃຫ້ເພິ່ນດ້ວຍ. ແລ້ວກໍອະທິຖານເພື່ອປະທານາທິບໍດີຂອງປະເທດອາເມລິກາ ແລະ ຜູ້ນຳຕ່າງໆຢູ່ສະພາທຸກທ່ານ. ຂໍພະອົງເຈົ້າໄດ້ເພີ່ມສະຕິປັນຍາໃຫ້ມີທຸກມື້ທຸກມື້ ມີພະລັງເຫື່ອແຮງ ມີສຸຂະພາບດີ ເພື່ອຈະໄດ້ທຳງານ ເພື່ອຈະໄດ້ຊ່ອຍປະເທດຂອງເຮົາໃຫ້ຈະເລີນຮຸ່ງເຮືອງດີກວ່າເກົ່າ ໃຫ້ໄດ້ເປັນໄປຕາມນ້ຳພະໄທຂອງພະອົງເຈົ້າ. ແລະ ພວກຂ້ານ້ອຍຍັງຄິດເຖິງພໍ່ແມ່ພີ່ນ້ອງຫຼາຍຄົນທີ່ບໍ່ໄດ້ມາໂບດໃນວັນນີ້. ເຂົາເຈົ້າຄາທຳງານບໍ ຫຼື ຄາໄປຢ້ຽມຢາມພໍ່ແມ່ພີ່ນ້ອງ ຫຼື ຄາອະທິຖານ ຫຼື ເປັນແນວໃດ ພວກຂ້ານ້ອຍກໍບໍ່ຮູ້ ແຕ່ພະອົງເຈົ້າຮູ້ເບິດທຸກຄົນໃນທົ່ວໂລກໃນເວລາອັນດຽວກັນ. ຂໍພະອົງເຈົ້າຊູກຳລັງເພິ່ນ ນຳພາເພິ່ນ ໃຫ້ເພິ່ນຢູ່ດີມີແຮງໃນທຸກມື້ທຸກວັນ. ພວກຂ້ານ້ອຍເປັນມະນຸດທຸກຄົນ ເປັນລູກຂອງພະເຈົ້າ ແລະ ມະນຸດທຸກຄົນຕ້ອງການພະເຈົ້າທຸກມື້ທຸກວັນ. ເພາະສະນັ້ນ ພວກຂ້ານ້ອຍຂໍອະທິຖານ ຂໍອ້ອນວອນ ຂໍເພິ່ງພະເຢຊູໃນທຸກວິນາທີຂອງວັນນີ້ ເພາະວ່າວັນໜຶ່ງຂອງພະເຈົ້ານັ້ນເປັນ 1000 ປີຂອງມະນຸດ ແລະ ເພາະສະນັ້ນ ໃນທຸກໆວິນາທີ ພາຍໃນ 24 ຊົ່ວໂມງຂອງວັນນີ້ ແລະ 7 ວັນທີ່ພະອົງເຈົ້າໄດ້ປະທານໃຫ້ພວກຂ້ານ້ອຍ ກໍຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງເຈົ້າ. ທຸກສິ່ງຢ່າງທີ່ພວກຂ້ານ້ອຍຈະທຳໃນວັນນີ້ ແລະ ວັນຕໍ່ໆໄປ ກໍຂໍໃຫ້ຖືກຕ້ອງຕາມນ້ຳພະໄທຂອງພະອົງເຈົ້າ. ແລະ ກໍຂອບຄຸນທີ່ພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້ານຳພາພວກຂ້ານ້ອຍທຸກມື້ທຸກວັນ ໃຫ້ພວກຂ້ານ້ອຍໄດ້ທຳທຸກສິ່ງຢ່າງໃຫ້ພະເຢຊູໄດ້ຮັບກຽດ. ສິ່ງໃດທີ່ພະເຢຊູບໍ່ໄດ້ຮັບກຽດ ຂໍຢ່າໃຫ້ພວກຂ້ານ້ອຍທຳ. ສິ່ງໃດທີ່ພະເຢຊູໄດ້ຮັບກຽດ ຂໍໃຫ້ພວກຂ້ານ້ອຍທຳ. ເພາະວ່າພະເຈົ້າເປັນພະເຈົ້າສູງສຸດ, ພະເຈົ້າໃຫ້ຊີວິດພວກຂ້ານ້ອຍ, ພະເຈົ້າຊ່ອຍເຫຼືອພວກຂ້ານ້ອຍທຸກເວລາ. ພວກຂ້ານ້ອຍອະທິຖານຂໍໃຫ້ພະເຢຊູໄດ້ຮັບກຽດໃນວັນນີ້ ແລະ ສືບໆໄປເປັນນິດ. ພວກຂ້ານ້ອຍຮັກພະເຢຊູ, ພວກຂ້ານ້ອຍຍົກຍ້ອງພະເຢຊູ ແລະ ອະທິຖານມອບທຸກສິ່ງຢ່າງໃນພະນາມພະເຢຊູຄຣິດເຈົ້າ. ຕໍ່ໄປພວກຂ້ານ້ອຍກໍຈະອະທິຖານຕາມພະອົງເຈົ້າໄດ້ສອນໃຫ້ພວກຂ້ານ້ອຍໃນພະທຳຄຳພີໄດ້ກ່າວວ່າ: ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດຢູ່ໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ. ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່. ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນດັ່ງໃດ ກໍຂໍໃຫ້ເປັນດັ່ງນັ້ນທີ່ແຜ່ນດິນໂລກ. ຂໍຊົງໂປດປະທານອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນກາລະວັນນີ້. ຂໍຊົງໂປດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ທີ່ເຮັດຜິດຕໍ່ຂ້າພະອົງນັ້ນ. ແລະ ຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງໂປດໃຫ້ພົ້ນຈາກການຊົ່ວຮ້າຍ. ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີ ກໍເປັນຂອງພະອົງສືບໆໄປເປັນນິດ. ອາເມນ. ບໍ່ໄດ້ເອົາທຸງ ສະຖານທີ່ແຫ່ງນີ້ ເພື່ອສຶກສາພະວະຈະນະຂອງພະອົງ ດ້ວຍພວກຂ້ານ້ອຍຈະເດີນທາງຖືກຕ້ອງຕາມນ້ຳພະໄທພະອົງ. ພວກຂ້ານ້ອຍທຸກອົງຂ້າພະອົງ ຊັບສິນເງິນທອງທີ່ພວກຂ້ານ້ອຍຫາມາໄດ້ນັ້ນ ກໍຈະຖວາຍຄືນໄປໃສ່ໃນວັດນຳຕ່າງໆ. ຜູ້ທີ່ມີຖວາຍ ບໍ່ມີຖວາຍ ກໍຂໍພະເຈົ້າ ຂໍເທພະພອນໃຫ້ແກ່ທຸກໆຄົນ. ຂອບພະຄຸນພະອົງ. ພວກຂ້ານ້ອຍອ້ອນວອນອະທິຖານມາດ້ວຍຄວາມເຊື່ອຄວາມຫວັງ ຄືພະເຢຊູຄຣິດເຈົ້າ. ອາແມນ. ອາແມນ. ພະເຈົ້າແຫ່ງຄວາມເມດຕາ, ພວກຂ້ານ້ອຍນຳຂອງຖວາຍເຫຼົ່ານີ້ມາຈາກຄວາມຍິນດີ ແລະ ຈາກຄວາມໂສກເສົ້າ ແລະ ຈາກສັດທາ. ໂປດຮັບເອົາຂອງຖວາຍທີ່ພວກຂ້ານ້ອຍນຳມາຈາກຄວາມໂສກເສົ້າ, ຄວາມຊົງຈຳຂອງພວກຂ້ານ້ອຍ ແລະ ການລໍຄອຍຂອງພວກຂ້ານ້ອຍສຳລັບການປິ່ນປົວ. ຂໍໃຫ້ຂອງຖວາຍເຫຼົ່ານີ້ກາຍເປັນການປະເລົາປະໂລມໃຈສຳລັບຜູ້ທີ່ແຕກສະຫຼາຍ, ເປັນຄວາມຫວັງສຳລັບຜູ້ທີ່ເມື່ອຍລ້າ ແລະ ສັນຍານຂອງອານາຈັກຂອງພະອົງ ບ່ອນຜູ້ທີ່ໂສກເສົ້າໄດ້ຮັບພະພອນ. ອາແມນ. ຍ້ອງຍໍພະເຈົ້າພະຍາໂຮວາ. ມື້ນີ້ພວກເຮົາກໍຢູ່ໃນມັດທາຍບົດທີ 5 ຂໍ້ 4 ເນາະ ທີ່ວ່າອາທິດແລ້ວ ຂ້ານ້ອຍໄດ້ເວົ້າໄປໝົດແລ້ວ ຂ້ານ້ອຍໄດ້ເວົ້າຕັ້ງແຕ່ມັດທາຍບົດທີ 5 ຂໍ້ 3 ເຖິງຂໍ້ 10 ແມ່ນບໍ່? ອາທິດແລ້ວ ແຕ່ຫາກອັນນ່າ ເພິ່ນວ່າເພິ່ນແຍກມັນວ່າຊັ້ນ ຂ້ານ້ອຍກໍເຫັນວ່າ 3 ເຖິງ 10 ຂ້ານ້ອຍກໍເອົາໝົດເລີຍເນາະ ແຕ່ຫາກເພິ່ນແຍກມັນ ອາທິດແລ້ວຫັ້ນເພິ່ນເຮັດແຕ່ຂໍ້ 3 ເນາະ ເພິ່ນເຮັດບົດທີ 5 ຂໍ້ 3 ແລ້ວອາທິດນີ້ເພິ່ນເຮັດບົດທີ 5 ຂໍ້ 4 ແລ້ວອາທິດໜ້າເພິ່ນກໍຊິຂໍ້ 5 ຂໍ້ 6 ໄປຫຍັງໄປເນາະ ເພິ່ນເອົາແຕ່ອາທິດລະຂໍ້ເນາະ. ເພາະສະນັ້ນເຮົາຊິມາຮຽນນຳກັນໃນມື້ນີ້ກໍແມ່ນມັດທາຍບົດທີ 5 ຂໍ້ 4 ເນາະ. ຂ້ານ້ອຍຈະອ່ານໃຫ້ພໍ່ແມ່ພີ່ນ້ອງໄດ້ຟັງເນາະ ຂໍ້ 4 ເພິ່ນວ່າ ຜູ້ໃດໂສກເສົ້າກໍເປັນສຸກ ເພາະວ່າຜູ້ນັ້ນຈະໄດ້ຮັບການຊົງເລົ້າໂລມເນາະ. ນີ້ຄືພະທຳຂອງພະເຈົ້າ. ຂ້ານ້ອຍຊິເບິ່ງໂຕພາສາອັງກິດເດີ ຄືຈະວ່າ 4 ເນາະ. Blessed are those who mourn, for they will be comforted ເນາະ. ເພິ່ນວ່າຜູ້ໃດໂສກເສົ້ານະ ພະເຈົ້າຈະອວຍພະພອນເນາະ. ພາສາອັງກິດເພິ່ນວ່າ ພະເຈົ້າຈະອວຍພະພອນຜູ້ທີ່ໂສກເສົ້າ ແລະ ຈະໄດ້ຮັບການເລົ້າໂລມເນາະ. ຂໍຮ່ວມໃຈກັນອະທິຖານ. ສາທຸການແດ່ພະລາຊາພະເຈົ້າ, ຂອບພະຄຸນພະອົງສຳລັບຊີວິດ ແລະ ລົມຫາຍໃຈ, ທຸກສິ່ງທຸກຢ່າງທີ່ພະອົງຊົງປະທານແກ່ພວກຂ້ານ້ອຍ. ຂອບພະຄຸນພະອົງສຳລັບເຊົ້າວັນນີ້ທີ່ພະອົງໄດ້ໃຫ້ໂອກາດ, ເວລາ, ສະຖານທີ່ໃຫ້ພວກຂ້ານ້ອຍໄດ້ມາເຕົ້າໂຮມກັນ. ຂອບພະຄຸນທີ່ພະອົງໄດ້ໃຫ້ພວກຂ້ານ້ອຍໄດ້ມີຊີວິດຕື່ມອີກມື້ໜຶ່ງ. ຂອບພະຄຸນທີ່ພະອົງຊົງຮັກພວກຂ້ານ້ອຍທຸກໆຄົນ. ຕໍ່ໄປນີ້ພວກຂ້ານ້ອຍກໍຈະໄດ້ສຶກສາພະວັດຈະນະຂອງພະອົງ. ຂໍພະອົງຊົງເຈີມສະຕິປັນຍາແກ່ຂ້ານ້ອຍຜູ້ທີ່ຈະມາກ່າວ, ກໍຂໍໃຫ້ໄດ້ມີສະຕິປັນຍາທີ່ມາຈາກພະອົງ. ທຸກສິ່ງທຸກຢ່າງທີ່ຂ້ານ້ອຍຈະກ່າວມານັ້ນ ກໍຂໍໃຫ້ອອກມາຈາກພະໂອດຂອງພະອົງ. ແລະ ຂໍຊົງເຈີມສະຕິປັນຍາແກ່ທຸກໆທ່ານທີ່ສະດັບຮັບຟັງ. ຂໍໃຫ້ເຂົາເຈົ້າໄດ້ມີສະຕິປັນຍາທີ່ມາຈາກພະອົງ, ເຂົາເຈົ້າໄດ້ເຂົ້າໃຈໃນພະວັດຈະນະຂອງພະອົງ, ໄດ້ນຳໃຊ້ໃນຊີວິດຂອງເຂົາເຈົ້າໃຫ້ເປັນໄປຕາມນ້ຳພະໄທຂອງພະອົງເຖີດ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງນີ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າເນາະ, ອົງມີແຕ່ຂໍ້ດຽວເນາະ, ສັ້ນໆ ຄືວ່າ ຜູ້ໃດໂສກເສົ້າກໍເປັນສຸກ ເພາະວ່າຜູ້ນັ້ນຈະໄດ້ຮັບການຊົງເລົ້າໂລມເນາະ. ພະເຈົ້າຈະຊົງອວຍພະພອນເນາະ, ພາສາອັງກິດເພິ່ນວ່າ ເປັນສຸກກໍແມ່ນພະເຈົ້າອວຍພະພອນນັ້ນແຫຼະ ຈັ່ງຊິມີຄວາມສຸກເນາະ. ພະເຈົ້າຊົງອວຍພະພອນແກ່ຜູ້ທີ່ໂສກເສົ້າ. ໂສກເສົ້າບໍ່ແມ່ນວ່າເຮົາໂສກເສົ້າເສຍໃຈ ອົກຫັກບໍ ແມ່ນຫຍັງເນາະ, ແຕ່ວ່າໂສກເສົ້າທີ່ວ່າເຫັນຄົນອື່ນເນາະ, ເຫັນຄົນອື່ນທີ່ວ່າມີຄວາມທຸກຍາກເນາະ, ໂສກເສົ້າແທນເຂົາເຈົ້າ, ຊ່ອຍເຫຼືອເຂົາເຈົ້າ, ມີຄວາມອີ່ດູຕົນສົງສານເຂົາເຈົ້າເນາະ, ໂສກເສົ້າໄປຊັ້ນເນາະ, ທີ່ວ່າເຮົາມີນ້ຳໃຈເອື້ອເຟື້ອເຜື່ອແຜ່ຄົນອື່ນເນາະ, ເຮົາຢາກຊ່ອຍເຫຼືອໃນເມື່ອເຂົາເຈົ້າທຸກຍາກລຳບາກ ແນວໃດກໍຢ່າເນາະ, ມີຄົນເສຍຊີວິດໃນເຮືອນເຂົາເຈົ້າບໍ, ມີຄົນເຈັບໄຂ້ໄດ້ປ່ວຍ ອຶດຢາກ ບໍ່ມີເຂົ້າຢູ່ຂອງກິນແມ່ນ ເຮົາກະໂສກເສົ້າແທນເຂົາເຈົ້າ, ເຮົາກະຊ່ອຍເຫຼືອເຂົາເຈົ້າໄດ້ເນາະ. ຖ້າວ່າເຮົາຊ່ອຍເຫຼືອບໍ່ໄດ້ທາງດ້ານໜຶ່ງ, ເຮົາກະຊ່ອຍເຫຼືອທາງດ້ານໜຶ່ງເນາະ, ແບບທີ່ວ່າ ສົມມຸດວ່າເຂົາເຈົ້າບໍ່ມີຂອງຢູ່ຂອງກິນຈັ່ງຊີ້ກະ ຄັນເຮົາມີເຫຼືອທີ່ຈະເຜື່ອແຜ່ເຂົາເຈົ້າໄດ້ ເຮົາກໍຊ່ອຍໄດ້ທາງແບບຊັ້ນ ຫຼືວ່າເຮົາກໍບອກໃຫ້ເຂົາເຈົ້າມາເອົາ ຄືວ່າຢູ່ໃນໂບດເຮົາເນາະ ເພິ່ນເດືອນໜຶ່ງເພິ່ນກໍມີການແຈກອາຫານເທື່ອໜຶ່ງ ເຮົາກໍບອກໃຫ້ເຂົາເຈົ້າໄດ້ມາເອົາເນາະ ຫຼືວ່າເຮົາຮູ້ສຳນັກງານໂຕໃດທີ່ເຂົາເຈົ້າຊ່ອຍເຫຼືອຊີ້ ກໍເຮົາກໍຕໍ່ໃຫ້ເຂົາເຈົ້າເນາະ ໃຫ້ເຂົາເຈົ້າໄປເອົາໄດ້ວ່າຊັ້ນ. ກໍບໍ່ເຖິງວ່າແມ່ນເຮົາຊິເປັນຜູ້ເອົາໃຫ້ໝົດທຸກຢ່າງເນາະ ຖ້າເຮົາບໍ່ມີເຮົາກໍໃຫ້ບໍ່ໄດ້ເນາະ ກໍບໍ່ເປັນຫຍັງ. ມີແຕ່ວ່າເຮົາມີໃຈຢາກຊ່ອຍເຂົາເຈົ້າເນາະ, ມີໃຈອີດູຕົນສົງສານເຂົາເຈົ້າ ຫຼືວ່າເຫັນຜູ້ທີ່ຖືກຂົ່ມເຫງບໍ, ຜູ້ທີ່ວ່າບໍ່ໄດ້ຮັບຄວາມຍຸຕິທຳ, ເຮົາກໍຊ່ອຍເຫຼືອເຂົາເຈົ້າ ຖ້າເຮົາຮູ້ຈັກທີ່ຈະໄດ້ເນາະ. ເພາະສະນັ້ນແລ້ວເຮົາໂສກເສົ້າແທນຄົນອື່ນເນາະ, ບໍ່ແມ່ນວ່າເຮົາໂສກເສົ້າ. ຖ້າເຮົາໂສກເສົ້າເຮົາເອງກໍໄດ້ເນາະ, ເຮົາອະທິຖານຂໍໃຫ້ພະເຈົ້າເນາະ ເປັນຜູ້ຊ່ອຍເຮົາເນາະ. ຖ້າເຮົາມີບັນຫາຫຍັງຢູ່ໃນເຮືອນຊານ ຢູ່ໃນຄອບຄົວບໍ, ຍາດຕິພີ່ນ້ອງບໍ, ແມ່ນຫຍັງກໍໄດ້ເນາະ, ເຮົາກໍອະທິຖານເຜື່ອ, ເຮົາກໍອະທິຖານຂໍຈາກອົງພະຜູ້ເປັນເຈົ້າໃຫ້ຊ່ອຍເນາະ, ເພາະວ່າເຮົາເອງເປັນມະນຸດເນາະ, ເຮົາກໍຊ່ອຍໄດ້ກໍພໍສ່ຳໃດສ່ຳໜຶ່ງເທົ່ານັ້ນເນາະ, ບໍ່ໄດ້ຊ່ອຍໄດ້ໝົດທຸກຢ່າງ. ແຕ່ອົງພະຜູ້ເປັນເຈົ້າເພິ່ນຊ່ອຍໄດ້ໝົດທຸກຢ່າງເນາະ, ເພິ່ນເຮັດໄດ້ໝົດທຸກຢ່າງ ຖ້າເຮົາເຊື່ອ ແລະ ວາງໃຈໃນພະອົງ, ແລະ ພະອົງຈະຊ່ອຍເຮົາເນາະ. ຖ້າວ່າເຮົາບໍ່ເຊື່ອ, ເຮົາອະທິຖານໄປກໍອະທິຖານເມື່ອຍລ້າໆ. ແບບທີ່ວ່າມີຄົນອະທິຖານເນາະ, ທີ່ວ່າຂ້ານ້ອຍກໍເຄີຍເວົ້າໄປແລ້ວ, ອະທິຖານວ່າເຊື່ອຫຼືບໍ່ເຊື່ອເນາະ. ອະທິຖານວ່າໃຫ້ ອັນນ່າ ເພິ່ນວ່າຖ້າມີຄວາມເຊື່ອພຽງໜ້ອຍໜຶ່ງ, ເຮົາອະທິຖານໃຫ້ພູໜ່ວຍນັ້ນຍ້າຍໄປ, ກໍພູໜ່ວຍນັ້ນກໍຊິຍ້າຍໄປໄດ້ເນາະ. ມື້ນີ້ເຮົາຫຼັບຕາອະທິຖານເນາະ, ເຮົາຫຼັບຕາອະທິຖານວ່າ ພະອົງເອີຍ, ຂໍໃຫ້ພູໜ່ວຍນີ້ຍ້າຍອອກຈາກທີ່ນີ້ຊະ, ຂ້ານ້ອຍຍ່າງຂ້າມພູນີ້ເມື່ອຍຫຼາຍແລ້ວ, ມາຫຼາຍປີແລ້ວເນາະ, ເພາະວ່າຢູ່ລາວເຮົາຢູ່ບ້ານນອກເນາະ, ເຈົ້າຕ້ອງໄດ້ຍ່າງຂ້າມພູ ຊິເຂົ້າໄປໃນເມືອງ ບໍ່ຊິໄປບ້ານອື່ນ, ເຈົ້າໄດ້ຍ່າງຂ້າມພູໂຕນັ້ນ. ເພິ່ນກໍອະທິຖານຫາພະເຈົ້າວ່າ ຊ່ອຍຍ້າຍພູໂຕນີ້ໃຫ້ຂ້ານ້ອຍແດ່ທ່ອນ, ຂ້ານ້ອຍເມື່ອຍຫຼາຍແລ້ວ. ໃນພະນາມພະເຢຊູຄຣິດ, ເອແມນ. ມືນຕາຂຶ້ນ. ກູວ່າແລ້ວນາ, ເພິ່ນວ່າ. ອັນນັ້ນພໍ່ແມ່ພີ່ນ້ອງວ່າເຊື່ອຫຼືບໍ່ເຊື່ອ? ເພິ່ນວ່າ ກູວ່າແລ້ວນາ, ຊິບໍ່ຍ້າຍພູນີ້, ເພິ່ນວ່າ. ອັນນັ້ນເຮົາບໍ່ມີຄວາມເຊື່ອເນາະ ພໍ່ແມ່ພີ່ນ້ອງ. ຖ້າເຮົາມີຄວາມເຊື່ອ, ເຮົາກໍບອກວ່າ ຍ້າຍໃນເວລາຂອງພະອົງເນາະ, ບໍ່ແມ່ນໃນເວລາເຮົາ. ເຮົາຕ້ອງການວ່າຢາກໃຫ້ຍ້າຍດຽວນີ້, ແມ່ນເຮົາຕ້ອງການອັນນັ້ນເນາະ, ແຕ່ວ່າເຮົາຕ້ອງການໃຫ້ຍ້າຍ, ແຕ່ວ່າໃນເວລາຂອງພະອົງ, ໃນເວລາທີ່ພະອົງວ່າເໝາະສົມເນາະ. ຜູ້ທີ່ເຊື່ອເດ້, ບັດນີ້ຜູ້ທີ່ເຊື່ອອະທິຖານແລ້ວກໍ ໃນພະນາມພະເຢຊູຄຣິດເຈົ້າ, ເອແມນ. ແລ້ວລາວກໍບໍ່ວ່າຫຍັງເນາະ, ລາວກໍ ອາຈານ ຂໍໂທດ, ພໍດີບອກອັນແມ່ປ້າຢູ່ ຟ້າວເທື່ອເນາະ ແມ່ປ້າ ແມ່ປ້ານີ້ຍ່າງຕັ້ງ 6 you know 7 6 ອັນນ່າ 6 ບລັອກນະ. ແລະແມ່ປ້າໄປຫາເຮືອນແມ່ປ້າກໍຍ່າງ 6 ບລັອກ ເປັນ 16 you know 16 ບລັອກນະ 8 8 to 16. ແມ່ປ້າວ່າ ແມ່ປ້າຊິຕາຍແລ້ວ. ປານນີ້ເລີຍ ແມ່ປ້າມາຟັງເຂົາເຈົ້າວ່າ ຖ້າມາໃຜອາຍຸອັນ 55 ປີຂຶ້ນໄປນະ ຍ່າງຫຼາຍໆເລີຍ ເຮັງອາຍຸເຮັງຍືນໄປນັ້ນນະ. ໂອ້ຍ ແມ່ປ້າໃຈ ໂອເຄ ເອແມນເນາະ ແມ່ປ້າ. ໂອເຄ ເອແມນ. ອັນນີ້ເຮົາຍັງເທດສະໜາຢູ່ເນາະ, ຖ້າເທື່ອໜ້າເຮົາຊິໃຫ້ແມ່ປ້າຂຶ້ນມາເວົ້າ. ໂອເຄ ແມ່ປ້າ ຖ້າວ່າຕອນນີ້ແມ່ນຂ້ານ້ອຍເວົ້າຢູ່. ໂອເຄ ແລ້ວບັດນີ້ຜູ້ທີ່ຮອດໃສແລ້ວເມື່ອກີ້? ຮອດຜູ້ທີ່ເຊື່ອເນາະ. ຜູ້ທີ່ເຊື່ອລາວກໍອະທິຖານ ລາວກໍເອແມນ ມືນຕາຂຶ້ນ ແລ້ວລາວກໍຍ່າງຄືເກົ່າ. ລາວກໍວ່າໃນເວລາຂອງພະອົງ ຍ່າງຍາມໃດກໍໄດ້ເນາະ. ແຕ່ວ່າຕໍ່ມາເນາະ ຕໍ່ມາມີບໍລິສັດ ເຂົາເຈົ້າມາ ເຂົາເຈົ້າຢາກໄດ້ດິນໄປຖົມບ່ອນໃດບ່ອນໜຶ່ງ ເຂົາເຈົ້າມາດຸດເອົາພູໜ່ວຍນັ້ນ ເຂົາເຈົ້າມາດຸດເອົາພູໜ່ວຍນັ້ນອອກໄປຖົມດິນບ່ອນອື່ນ ແມ່ນບໍ່? ພະເຈົ້າທຳງານໄປຊັ້ນເນາະ ພະເຈົ້າເຮັດວຽກໄປຊັ້ນ ບໍ່ແມ່ນວ່າຊິເຫັນພູໂຕນັ້ນຍົກຫາຍອອກໄປເລີຍເນາະ ບໍ່ແມ່ນ. ພະເຈົ້າເພິ່ນເຮັດວຽກໃນເວລາຂອງພະອົງ ແລ້ວກໍໃນທາງຂອງພະອົງເນາະ ບໍ່ແມ່ນທາງຂອງມະນຸດເຮົາຢາກໄດ້ເນາະ. ມະນຸດເຮົາກໍຢາກໃຫ້ຍ້າຍອອກປັບບັດດຽວເລີຍ ບໍ່ໄດ້ເນາະ. ແຕ່ວ່າພະເຈົ້າເພິ່ນມີວິທີທາງຂອງເພິ່ນທີ່ຈະເຮັດຊ່ອຍເຫຼືອພວກເຮົາທຸກຢ່າງເນາະ. ບາງເທື່ອເຮົາອາດຈະຄິດວ່າ ບໍ່ແມ່ນພະເຈົ້າຊ່ອຍຂ້ອຍຊ້ຳໂຕນີ້ນະ. ເຮົາອະທິຖານ ເຮົາອະທິຖານຂໍພະອົງເນາະ ດົນຈົນເຮົາລືມບາງເທື່ອແມ່ນບໍ່? ເພາະວ່າ ມັນບໍ່ແມ່ນເວລາເນາະ, ມັນບໍ່ແມ່ນເວລາທີ່ພະເຈົ້າຈະປະທານໃຫ້. ເພາະສະນັ້ນເຖິງເວລາພະເຈົ້າຈະເອົາໃຫ້. ຍາມເມື່ອພະເຈົ້າເອົາໃຫ້ພວກເຮົາ, ລາງເທື່ອເຮົາບໍ່ຮູ້ຊ້ຳວ່າເຮົາເຄີຍອະທິຖານຂໍໂຕນີ້ບໍ່ເນາະ, ແຕ່ວ່າເຮົາຂໍ ພະເຈົ້າເອົາໃຫ້ເຮົາໃນເວລາຂອງພະອົງເນາະ. ເພາະສະນັ້ນແລ້ວມື້ນີ້ເພິ່ນວ່າ ໃນມື້ນີ້ຂອງພວກເຮົາກໍມີວ່າ ຜູ້ທີ່ໂສກເສົ້າກໍຈະໄດ້ຮັບຄວາມປະເລົາປະໂລມຈິດໃຈເນາະ, ຄວາມເລົ້າໂລມຈິດໃຈ ແລ້ວກໍຄວາມອວຍພະພອນຈາກອົງພະຜູ້ເປັນເຈົ້າເນາະ. ພະເຈົ້າຈະອວຍພະພອນຜູ້ທີ່ໂສກເສົ້າ. ເພາະສະນັ້ນແລ້ວຖ້າເຮົາໂສກເສົ້າສຳລັບພໍ່ແມ່ພີ່ນ້ອງທັງຫຼາຍຢູ່ໃນໂລກນີ້ ທີ່ເຂົາເຈົ້າບໍ່ທັນຮູ້ຈັກພະອົງເນາະ, ເຮົາອີ່ດູຕົນສົງສານເຂົາເຈົ້າ, ຢາກໃຫ້ເຂົາເຈົ້າມາຮູ້ຈັກພະອົງ ເພື່ອເຂົາເຈົ້າຈະໄດ້ລອດ, ເພື່ອເຂົາເຈົ້າຈະໄດ້ໄປສະຫວັນນຳພວກເຮົາເນາະ. ເພາະສະນັ້ນແລ້ວເພິ່ນຈຶ່ງວ່າໃຫ້ເຮົາຮັກທຸກໆຄົນເໝືອນກັບຮັກພວກເຮົາເອງເນາະ. ຄັນວ່າເຮົາຢາກໄປສະຫວັນ ເຮົາກໍຕ້ອງຢາກໃຫ້ຜູ້ນັ້ນໄປ ເພາະວ່າເຮົາຮັກເຂົາເຈົ້າເນາະ. ເພາະສະນັ້ນເຮົາຈຶ່ງໄດ້ ເຮົາຈົ່ງເນາະ ໄປບອກເຂົາເຈົ້າໃຫ້ຮູ້ເນາະ. ຄັນເຮົາບໍ່ບອກເຂົາເຈົ້າ ເຂົາເຈົ້າຈະບໍ່ຮູ້ວ່າພະເຢຊູເປັນພະຜູ້ໂຜດໃຫ້ພົ້ນຂອງເຂົາເຈົ້າເນາະ. ຂ້ານ້ອຍເຫັນຫຼາຍໆຢູ່ປະເທດລາວ ທີ່ເຂົາເຈົ້າບໍ່ທັນຮູ້ຈັກພະເຢຊູເນາະ, ຢູ່ໃນດົງ ຢູ່ໃນປ່າເນາະ, ຢູ່ບ້ານນອກ ເຂົາເຈົ້າຍັງ ສ່ວນຫຼາຍແມ່ນຊົນເຜົ່າຢູ່ທາງພາກໃຕ້ເນາະ, ທາງຊົນເຜົ່າຫຍັງລາວເທິງຢູ່ພາກໃຕ້. ເຂົາເຈົ້າຍັງຖືຜີຖືຫຍັງຢູ່ເນາະ. ຂ້ານ້ອຍເບິ່ງຢູ່ວິດີໂອເຂົາເຈົ້າເອົາມາອອກຫັ້ນ ເຂົາເຈົ້າຄະລຳໄປໝົດທຸກຢ່າງ. ມື້ຊິໄປເສຍຫຍ້າໄຮ່ກໍຄະລຳ, ຕ້ອງຖືກມື້ຈັ່ງໄປ. ມັນຍາວ ມັນຕາຍກໍຢ່າ ບໍ່ໄປ. ເພາະສະນັ້ນເຂົາເຈົ້າຈຶ່ງບໍ່ອຶດເຂົ້າເນາະ ພໍ່ແມ່ພີ່ນ້ອງ, ເຂົາເຈົ້າຈຶ່ງອຶດເຂົ້າ. ຂ້ານ້ອຍຢາກໄປບອກເຂົາເຈົ້າ, ບອກເຂົາເຈົ້າໃຫ້ເຊື່ອພະເຢຊູ ແລ້ວບໍ່ຕ້ອງຄະລຳ, ໄປເຮັດໂລດ ແຮ່ງຊິໄດ້ຫຼາຍເນາະ. ເຊື່ອພະເຢຊູແລ້ວ ພະເຢຊູຊິປະທານພອນວ່າແຮ່ງຊິໄດ້ຫຼາຍ, ເຮັດໜ້ອຍກໍໄດ້ຫຼາຍເນາະ. ດຽວນີ້ເຂົາເຈົ້າຫັ້ນເຮັດຫຼາຍໄດ້ໜ້ອຍເນາະ, ເຂົ້າກໍເປັນແຕ່ເຂົ້າລີບເຂົ້າຫຍັງເນາະ. ເພາະສະນັ້ນແລ້ວຍັງມີພໍ່ແມ່ພີ່ນ້ອງເຮົາຫຼາຍໆຄົນທີ່ບໍ່ທັນຮູ້ຈັກອົງພະຜູ້ເປັນເຈົ້າເນາະ. ໃຫ້ເຮົາຊ່ອຍເທົ່າທີ່ເຮົາຈະຊ່ອຍໄດ້, ປະກາດເທົ່າທີ່ເຮົາຈະປະກາດໄດ້ເນາະ ແກ່ທຸກໆຄົນ. ເອເມນ. ເອເມນ. ເຈົ້າອວຍພອນ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາດາເຈົ້າ, ຂອບພະຄຸນພະອົງສຳລັບພະວະຈະນະຂອງພະອົງໃນເຊົ້າວັນນີ້. ຂໍໃຫ້ພວກຂ້ານ້ອຍຈົ່ງຈົດຈຳເອົາຄຳສອນຂອງພະອົງນີ້ໄປໃຊ້ໃນຊີວິດຂອງພວກຂ້ານ້ອຍ ໃຫ້ໄດ້ເປັນໄປຕາມນ້ຳພະໄທຂອງພະອົງ, ໃຫ້ພວກຂ້ານ້ອຍໄດ້ຮັບໃຊ້ພະອົງຕະຫຼອດໄປເທີ້ນ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງໄວ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ເອເມນ. ໄປເປັນສິ່ງມະຫາສະໜິດເນາະ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ນີ້ຄືໂຕະຂອງອົງພະເຢຊູຄຣິດເຈົ້າ, ເພິ່ນໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ ແລະ ພະອົງເຊີນພວກເຮົາທຸກໆຄົນ ທີ່ຢາກຈະຮັບເອົາຂອງຂວັນອັນລ້ຳຄ່າທີ່ພະອົງໄດ້ມີໃຫ້ແກ່ເຮົານີ້. ໃນຄືນທີ່ພະເຢຊູເຈົ້າຈະຊົງຖືກທໍລະຍົດນັ້ນ, ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ ແລະ ຊົງກ່າວວ່າ, ນີ້ຄືກາຍຂອງເຮົາທີ່ຫັກອອກເພື່ອເຈົ້າທັງຫຼາຍ, ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ຢ່າງດຽວກັນນັ້ນ, ພະອົງໄດ້ຊົງຈັບເອົາຈອກຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງກ່າວວ່າ, ນີ້ຄືພັນທະສັນຍາອັນໃໝ່ທີ່ເຮົາໄດ້ມີໃຫ້ແກ່ເຈົ້າທັງຫຼາຍ, ຄືພະໂລຫິດຂອງເຮົາເອງທີ່ຫຼັ່ງໄຫຼບົນໄມ້ກາງແຂນເພື່ອຄວາມຜິດບາບຂອງເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາໄດ້ກິນ ແລະ ດື່ມຈາກຈອກນີ້, ຈົ່ງໃຫ້ເຮົາກິນ ແລະ ດື່ມ ເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ, ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ອາເມນ. ເຮົາຮ່ວມໃຈກັນອະທິຖານ. ສາທຸການແດ່ພະລາຊາດາເຈົ້າ, ຂອບພະຄຸນພະອົງສຳລັບຄວາມຮັກຄວາມເມດຕາຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ. ຂອບພະຄຸນສຳລັບ ພະກາຍ ແລະ ພະໂລຫິດຂອງພະອົງ ທີ່ໄດ້ສິ້ນພະຊົນບົນໄມ້ກາງແຂນ ເພື່ອຄວາມຜິດບາບຂອງລູກໆທັງຫຼາຍ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງນີ້ໄວ້ກັບພະອົງ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ອາເມນ. ຂໍເຊີນແມ່ພີ່ນ້ອງ. ອັນນີ້ຄືພະກາຍຂອງຄຣິດ ຮັບເອົາ. ອັນນີ້ຄືພະກາຍຂອງຄຣິດ ຮັບເອົາ. ນີ້ຄືພະກາຍຂອງຄຣິດ ຮັບເອົາ. ອອກສູນຕົ້ນຂອນ ສຸກນອນຕິດໄປໃສ. ຄວາມດັນເບົາຫວານ. ຂໍໃຫ້ພະຄຸນ, ຄວາມຮັກ ແລະ ສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ. ອາເມນ. ອາເມນ.